ຕອນນີ້ກໍທີມງານຊຸມເອື້ອຍຫຼົກຂົນເນາະ ຫຼົກຂົນໜູພີ່ນ້ອງ ເຫັນບໍ່? ໜູປະມານສອງໂຕພີ່ນ້ອງ ເຫັນບໍ່? ນີ້ ເຫັນບໍ່? ທີມງານປະມານ 10 ຄົນນີ້ພີ່ນ້ອງ ແລ້ວກໍນ້ອງຊາຍນະພີ່ນ້ອງເນາະ ແລ້ວກໍນ້ອງສາວ ແລ້ວກໍເອື້ອຍພີ່ນ້ອງ ເຫັນບໍ່? ປະມານສອງ ສີ່ ຫົກ ແປດ 10 12 ຄົນກັບບ່າວຄອນ ທີມງານປະມານແຫຼະພີ່ນ້ອງ. ຫຼັງຈາກກິນເຂົ້າກິນນ້ຳແລ້ວເນາະ ປູກມັນພີ່ນ້ອງ. ນີ້ສວນໂຕນີ້ສວນຢູ່ລຸ່ມ ເພາະວ່າຢູ່ເທິງນີ້ຍັງໜ້ອຍໜຶ່ງພີ່ນ້ອງ ເພາະວ່າບໍ່ມີນ້ຳມັນ ຍາກດິນນ້ຳມັນຊີ້ເນາະ. ຊິໄປຂໍນຳພີ່ນ້ອງກໍຍາກ ເພາະວ່າບໍ່ມີຄືກັນ ແຕ່ແມ່ນເພິ່ນບໍ່ໃຫ້ ແຕ່ວ່າເພິ່ນບໍ່ມີເນາະປີນີ້ ເພາະວ່າບໍ່ມີນ້ຳມັນພີ່ນ້ອງ ຕາຍຫຼາຍອີ່ຫຼີພີ່ນ້ອງ. ຕອນນີ້ກໍຮອດເວລາກິນເຂົ້າແລ້ວພີ່ນ້ອງ ເຫັນບໍ່? ເວລາກໍປະມານເນາະ ປະມານ 7 ໂມງ 7 ໂມງເນາະ ວ່າກິນເຂົ້າເຊົ້າກ່ອນ ຫຼັງຈາກກິນເຂົ້າເຊົ້າແລ້ວເຮັດປູກມັນພີ່ນ້ອງ. ນີ້ເຫັນບໍ່? ອາຫານກໍມີຫຍັງພີ່ນ້ອງ ເຫັດເຂັມກັບກະດູກງົວພີ່ນ້ອງ ແລ້ວກໍໜູພີ່ນ້ອງ ໜູໂຕບ່າວຄອນໄດ້ກິນນີ້ພີ່ນ້ອງ. ຕາ ຈ້າເດີ ຈ້າເດີ ຈ້າເດີພີ່ນ້ອງ. ຈ້າ ເຂົ້າໄປໃສ່ເລີຍ. ຈ້າ ໂອ້ ແຕ່ໂບບາຣອຍ ໃນທຳມະຊາດ. ເອົາ ຂໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ບໍ່ວ່າ FC ຝັ່ງລາວ ແລະ ຝັ່ງໄທ ແລະ ຕ່າງປະເທດນະພີ່ນ້ອງເນາະ. ຕອນນີ້ມາພົບພໍ້ກັບຊ່ອງບ່າວຄອນ ສະຫວັນ ໄຊປັນຍາ ອີກແລ້ວພີ່ນ້ອງ. ມື້ນີ້ບໍ່ມີຫຍັງພີ່ນ້ອງ ເພາະວ່າບ່າວສວນຢູ່ໄຮ່ຢູ່ສວນຄືເກົ່າພີ່ນ້ອງ ບ່າວຄອນເນາະ. ຫຼັງຈາກປູກມັນແລ້ວກີ້ນີ້ເນາະ ບ່າວຄອນມາແຕ່ເຊົ້າ ເພາະວ່າໄປເບິ່ງກະລັບກ່ອນພີ່ນ້ອງ. ເພາະວ່າບ່າວຄອນບໍ່ໄດ້ຖ່າຍຄລິບ ເພາະວ່າຕອນບ່າວຄອນໄປເບິ່ງກະລັບກີ້ນີ້ພີ່ນ້ອງ ເພາະວ່າຕອນນີ້ບ່າວຄອນໄດ້ແລ້ວພີ່ນ້ອງ ໜູສອງໂຕພີ່ນ້ອງ ເຫັນບໍ່? ໜູສອງໂຕພີ່ນ້ອງ ສອງໂຕເນາະ ມານມື້ນີ້ພີ່ນ້ອງ ເຫັນບໍ່? ບ່າວຄອນໃສ່ແຕ່ມື້ນັ້ນເນາະ ແຕ່ວານຊືນນີ້ ເຫັນບໍ່? ຄືບ່າວຄອນຖ່າຍໃຫ້ຜູ້ຊົມໄດ້ເບິ່ງມື້ນັ້ນພີ່ນ້ອງ. ແລ້ວກະມີທີມງານເນາະ ທີມງານບ່າວຄອນຊິຖ່າຍອີກ ແລ້ວກະໜູສອງໂຕພີ່ນ້ອງ ບ່າວຄອນໄດ້ມື້ນີ້ພີ່ນ້ອງ ໂຊກ ຖືວ່າໂຊກເລີຍພີ່ນ້ອງ ໂຊກມານ ຊຸມເອື້ອຍມາຊ່ວຍມື້ນີ້ເນາະ ມາຊ່ວຍປູກມັນບ່າວຄອນພີ່ນ້ອງ ໄດ້ປະມານ 10 ກວ່າຄົນພີ່ນ້ອງ. ເອົາ ບ່າວຄອນຊິໄປຖ່າຍນຳເດີພີ່ນ້ອງ ເພາະວ່າມື້ນີ້ມານເລີຍສອງໂຕ ບ່າວຄອນໄດ້ໜູພີ່ນ້ອງເນາະ. ໂຕບ່າວຄອນໃສ່ກະລັບມື້ນັ້ນ 17 ລ່າງພີ່ນ້ອງ. ເອົາ ໄປຕິດຕາມກັນເລີຍພີ່ນ້ອງ ດຽວໃຫ້ຊຸມເອື້ອຍຫຼົກພີ່ນ້ອງ. ຫຼັງຈາກກິນເຂົ້າເຊົ້າແລ້ວ ບ່າວຄອນຊິພາຊຸມເອື້ອຍປູກມັນປູກຫຍັງພີ່ນ້ອງເນາະ. ໄປຕິດຕາມກັນເລີຍພີ່ນ້ອງ. ຕອນນີ້ກໍທີມງານຊຸມເອື້ອຍຫຼົກຂົນເນາະ ຫຼົກຂົນໜູພີ່ນ້ອງ ເຫັນບໍ່? ໜູປະມານສອງໂຕພີ່ນ້ອງ ເຫັນບໍ່? ນີ້ ເຫັນບໍ່? ທີມງານປະມານ 10 ຄົນນີ້ພີ່ນ້ອງ ແລ້ວກໍນ້ອງຊາຍນະພີ່ນ້ອງເນາະ ແລ້ວກໍນ້ອງສາວ ແລ້ວກໍເອື້ອຍພີ່ນ້ອງ. ເຫັນບໍ່? ປະມານສອງ ສີ່ ຫົກ ແປດ 10 12 ຄົນກັບບ່າວຄອນ ທີມງານປະມານແຫຼະພີ່ນ້ອງ. ຫຼັງຈາກກິນເຂົ້າກິນນ້ຳແລ້ວເນາະ ປູກມັນພີ່ນ້ອງ. ນີ້ສວນໂຕນີ້ສວນຢູ່ລຸ່ມ ເພາະວ່າຢູ່ເທິງນີ້ຍັງໜ້ອຍໜຶ່ງພີ່ນ້ອງ ເພາະວ່າບໍ່ມີນ້ຳມັນ ຍາກດິນນ້ຳມັນຊີ້ເນາະ. ຊິໄປຂໍນຳພີ່ນ້ອງກໍຍາກ ເພາະວ່າບໍ່ມີຄືກັນ ແຕ່ແມ່ນເພິ່ນບໍ່ໃຫ້ ແຕ່ວ່າເພິ່ນບໍ່ມີເນາະປີນີ້ ເພາະວ່າບໍ່ມີນ້ຳມັນພີ່ນ້ອງ ຕາຍຫຼາຍອີ່ຫຼີພີ່ນ້ອງ. ຕອນນີ້ກໍຮອດເວລາກິນເຂົ້າແລ້ວພີ່ນ້ອງ ເຫັນບໍ່? ເວລາກໍປະມານເນາະ ປະມານ 7 ໂມງ 7 ໂມງເນາະ ວ່າກິນເຂົ້າເຊົ້າກ່ອນ ຫຼັງຈາກກິນເຂົ້າເຊົ້າແລ້ວເຮັດປູກມັນພີ່ນ້ອງ. ເຫັນບໍ່? ໃນທີມງານນີ້ ເບິ່ງກ້ອງແດ່ ອັນນີ້ອາຍກ້ອງບໍ່ FC ທຸກຄົນ ອາຍກ້ອງອາຍເກັ່ງບໍ່? ອາເລີຍ ຈ້າເລີຍ. ນີ້ເຫັນບໍ່? ອາຫານກໍມີຫຍັງພີ່ນ້ອງ ເຫັດເຂັມກັບກະດູກງົວພີ່ນ້ອງ ແລ້ວກະໜູພີ່ນ້ອງ ໜູໂຕບ່າວຄອນໄດ້ກິນນີ້ພີ່ນ້ອງ. ຕາ ຈ້າເດີ ຈ້າເດີ ຈ້າເດີພີ່ນ້ອງ. ຈ້າ ເຂົ້າໄປໃສ່ເລີຍ. ຈ້າ ໂອ້ ແຕ່ບໍ່ອະລ່ອຍ. ໃນທຳມະຊາດ. ມາພີ່ນ້ອງ ກິນເຂົ້ານຳກັນພີ່ນ້ອງ. ເຂົ້ານຳກັນພີ່ນ້ອງ. ໃຈເລີຍ ວ່າອວດຕິ ວ່າຈ້າ. ມາ ໄປຫາມາ ມາໂບນີ້ ມາເຂົ້າຕຸ ຕ່າງໆນັ້ນເລີຍເນາະ ມາໜ້ອຍເນາະ ມາເນາະ. ເອົາກົງ ມຶງກູເຈັດດອກຈັກ ມາພວກ ມາຢາມປາມາລະ ເອົາປາມາເດີ ບຶ້ງ ເຈື່ອຢູ່ຕາ ຢາມປາມາມາບຶ ຄືວ່ານີ້ເຮົາໃຫ້ເຈົ້າໃຫ້ມັນເຈື່ອໆ ວ່າລັງເລແນໂຣໂຣ ຢາມປາວາເຈົ້າດູດອກ ຢາໂຕອົງກໍອົງ ຢາໃຫ້ເຈົ້າບັດມັນນັ້ນກະຍາພັນ ໂອ້ ຟອງໄດ້ໄປກລ້າໜັກເອີລະ 3 ໂມງ ກໍອົງກີມາຕະຂັບປາກ ໜາມັນດີດູລະ ກູເລີກສາຍຊາຍ ຕາກເລີກໄປ ຢາ ບໍ່ຢູ່ວັດໄປ ໄປກລ້າໄປ ໃຫ້ ໃຫ້ ອຸ້ຍ ກອກມາທະເລລະຄືໄປຢູ່ແກ ວ່າປາເຈັດໃຫ້ດາທັດເລີຍແກ ເຊີງນະເລີຍ ໝາຍປາຕີບໍ່ໄປຍັງມາອາຍ ຕີເຊີງນະ ອາຍຢູ່ຕະປູກອງກອກນະ ກູກິຈາບິໂດຍ ໄປ ໄປ ອຸນຈັກຈັກຕາມ ວ່າໄດ້ລົກນັ່ງເຊີງນະ ຫຽບຈັກເກ ຕູ ອຸ້ຍ ກອງບໍ່ຈ້າອິນ ກອງທີ່ກໍຢູ່ ໄກ່ມັງ ໂອເຄ ມັງມຸ ໄອ້ມາປຣີ ໄກ່ຍັງຫົງຫ້າງ ຫົງຫ້າງຕະຈົກຢາງ ໃຫ້ພຸ້ນນະເປັນກອງ ໄປ ຍັງກອງມາຖາມຄັນອື່ນທີ່ນີ້ ອັນນັ້ນລະຫອຍຂະດອບກັນນະ ກໍຈາງໆໄປ ຄືໝົດດາວກວ່າລະ ບໍ່ໃຫ້ ເດ້ ຈາງລູກເກີເດ້ຫານລະເວຍ ໃຫ້ລູກຕື່ດາ ຜູ້ໃຫຍ່ບືດປາດິ ໃຫ້ລູກກະຕະກອງຕື່ດາຄືມັນແຫຼະ ລູກຮັກເຂົາ ປູນປາ ປູນປານະມັນແຫຼະລາຄາ ເຊັນເປັດ ລູກກະດາດາ ລູກກະຕີກະດາດາ ລູກຕີກະດາດາ ປູນປາ ອັນກະໃບໆນີ້ ປູນປາ ເອົາຊີກນະ ເອົາຊີກນະ ລູກກະຕົວະ ມາຕະກອງຕື່ດາແລ້ວນະ ເອົາກະເປົາເລີຍນະ ເຢ້ລະ ລູກນີ້ລະ ມາຫາຍຈັບ ລູກຈັກອີໝໍ ອີໝໍໂຕສຸດປືດ ເກຍມືດອອກໄປ ຍືດ ໂອ້ ຫາຍຈັບ ມາກະ ມາກະເພັດ ສຸດປູນເນາະ ອ້າວ ຖືວ່າປິດຄລິບສ່ຳນີ້ເນາະ ເບິ່ງແລ້ວຢ່າລືມກົດໄລກົດແຊພີ່ນ້ອງ ເພື່ອເປັນກຳລັງໃຈຕໍ່ໄປພີ່ນ້ອງ ມາປະຈັງຣາຈິນຳ 50 ໄດ້ ບາຍບາຍພີ່ນ້ອງ.